ສະບາຍດີ, ຂ້າພະເຈົ້າຊື່ ທ້າວ ອາດົງ ພົນອາສາເນາະ, ເປັນນັກຮຽນຢູ່ຫ້ອງ BC11 ສາຂາຄອມພິວເຕີທຸລະກິດ. ມື້ນີ້ຂ້າພະເຈົ້າຈະມາຮຽນຂຽນໂປຣແກຣມ ໂດຍໂຈດທີ່ອາຈານໃຫ້ມາມີດັ່ງນີ້: ໃຫ້ນັກສຶກສາທຸກຄົນຂຽນໂປຣແກຣມຮັບອາຍຸ ເອດ ຮັບເປັນຕົວເລກຈຳນວນເຕັມ, ມີເງື່ອນໄຂແມ່ນ ອາຍຸຫຼາຍກວ່າ 60 ຖືວ່າທຣູ ໃຫ້ສະແດງຂໍ້ຄວາມ input age ໃຫຍ່ກວ່າ 60 ແມ່ນສະເຕດເມັນໜຶ່ງ, you are old ແມ່ນສະເຕດເມັນສອງ ແລະ ຖ້າອາຍຸນ້ອຍກວ່າ 60 ຖືວ່າເປັນໄວລຸ້ນ ໃຫ້ສະແດງຂໍ້ຄວາມ input age ນ້ອຍກວ່າ 60 ແມ່ນສະເຕດເມັນໜຶ່ງ, you are teen ແມ່ນສະເຕດເມັນສອງ ໂດຍການນຳໃຊ້ if else ແບບສະເຕດເມັນດຽວ. ໂດຍຈາກໂຈດທີ່ອາຈານໃຫ້ມາ, ເຮົາສາມາດຂຽນໂປຣແກຣມໄດ້ດັ່ງນີ້ເນາະ. ໂດຍຫຼັງຈາກທີ່ເຮົາຂຽນໂປຣແກຣມແລ້ວສຳເລັດແລ້ວ, ເຮົາກໍຈະມາເຮັດການຄອມໄພລ໌ເບິ່ງວ່າໂປຣແກຣມທີ່ເຮົາຂຽນສຳເລັດນີ້ຖືກຕ້ອງຫຼືບໍ່ເນາະ, ໂດຍກົດ Alt F9 ຫຼືກົດທີ່ຄອມໄພລ໌ເນາະ. ຫຼັງຈາກທີ່ເຮົາຄອມໄພລ໌ ເຮົາກໍຈະເຫັນວ່າໂປຣແກຣມທີ່ເຮົາຂຽນຖືກຕ້ອງ, ແລ້ວໃຫ້ເຮົາກົດປຸ່ມໃດກໍໄດ້ທີ່ຄີບອດເນາະ. ຫຼັງຈາກໂປຣແກຣມຖືກຕ້ອງແລ້ວ, ເຮົາມາເຮັດການຣັນໂປຣແກຣມເບິ່ງເນາະ, ໂດຍກົດ Ctrl F9 ຫຼືກົດຣັນ. ແລ້ວເຮົາກໍຈະມາລອງປ້ອນຂໍ້ມູນຈຳນວນຖ້ວນເປັນຕົວເລກເນາະ, ໂດຍອາຍຸໃຫຍ່ກວ່າ 60 ເຮົາຈະເອົາປະມານ 61 ເນາະ, ແລ້ວກໍກົດ Enter ເນາະ. ເຮົາກໍເຫັນວ່າມັນສະແດງຂໍ້ຄວາມ input age ໃຫຍ່ກວ່າ 60 ແລະ you are old ອອກມາ. ເຮົາກົດປຸ່ມໃດກໍໄດ້ທີ່ຄີບອດເນາະ. ແລະ ເຮົາຈະມາລອງຣັນໄຟລ໌ອີກເທື່ອໜຶ່ງ ເພື່ອປ້ອນຂໍ້ມູນຈຳນວນຖ້ວນທີ່ນ້ອຍກວ່າ 60 ເນາະ. ເຮົາຈະເອົາ 59 ເນາະ, ປ້ອນເທົ່າໃດກໍໄດ້ທີ່ນ້ອຍກວ່າ 60 ເນາະ, ແລ້ວກໍກົດ Enter. ເຮົາກໍຈະເຫັນວ່າມັນສະແດງຂໍ້ຄວາມ input age ນ້ອຍກວ່າ 60 ແລະ you are teen ອອກມາເນາະ. ແລ້ວເຮົາກົດປຸ່ມໃດກໍໄດ້ທີ່ແປ້ນພິມເນາະ. ຫຼັງຈາກໂຈດທີ່ອາຈານໃຫ້ມາ, ເຮົາກໍເຫັນວ່າເຮົາຂຽນໂປຣແກຣມຖືກຕ້ອງເນາະ ແລະ ເພື່ອເປັນການສຳເລັດການຂຽນໂປຣແກຣມເນາະ. ຂໍຂອບໃຈ.